Government of Lao, especially the Ministry of Agriculture, Environment, and the Department of Forestry. ສະນັ້ນ ໂຄງການ GFLL ນີ້ກໍເປັນໂຄງການໜຶ່ງທີ່ໄດ້ຕອບສະໜອງແກ່ແຜນພັດທະນາເສດຖະກິດສັງຄົມຂອງແຂວງຫຼວງພະບາງ, ໂດຍສະເພາະກໍຕອບສະໜອງຍຸດທະສາດປ່າໄມ້ຫັ້ນ. ໂຄງການຂອງພວກເຮົານີ້ກໍຊ່ວຍເຫຼືອບ້ານເຮົາຫຼາຍຢ່າງເນາະ, ແລ້ວກໍມີຄວາມສາມັກຄີກັນທັງຍິງທັງຊາຍ. ແມ່ຍິງເຮົາມີໂອກາດໄດ້ກ້າສະແດງອອກ ແລະ ເຂົ້າຮ່ວມກິດຈະກຳ. ນອກຈາກນັ້ນ ໂຄງການກໍຍັງໄດ້ມີການສະໜອງທຶນໃຫ້ບ້ານ ແລ້ວກໍມີການຈັດຕັ້ງກຸ່ມທຳການຜະລິດ, ມີການສົ່ງເສີມເຮັດກະສິກຳແບບເປັນມິດຕໍ່ສິ່ງແວດລ້ອມ ໂດຍບໍ່ທຳລາຍປ່າໄມ້. ເຖິງວ່າໂຄງການຈະສິ້ນສຸດໄປກໍຢ່າ, ແຕ່ທາງຂອງທາງເມືອງຂອງພວກເຮົາ, ໂດຍສະເພາະແມ່ນທີມງານກ່ຽວກັບການຈັດຕັ້ງປະຕິບັດກ່ຽວກັບບົດໃຊ້ກົດໝາຍຂອງໂຄງການຫັ້ນ, ເຮົາກໍໄດ້ສືບຕໍ່ໃນການກວດກາລາດຕະເວນ ແລະ ຊຸກຍູ້ກັບປະຊາຊົນໃນຄະນະຄຸ້ມຄອງປ່າໄມ້ຂັ້ນບ້ານຫັ້ນ ເປັນຜູ້ກວດກາຕິດຕາມລາດຕະເວນ ແລະ ກະທາງແນວກັນໄຟປົກກະຕິຂອງໂຄງການ. ກໍສະແດງຄວາມຂອບໃຈຫຼາຍມາຍັງໂຄງການ IGFLL ໂດຍສະເພາະກັບຜູ້ໃຫ້ທຶນຈາກ GCF ແລະ ກະ BMZ ຈາກປະເທດເຢຍລະມັນນັ້ນ. ສຸດທ້າຍນີ້ກໍຂໍຂອບໃຈທາງຜູ້ໃຫ້ທຶນທາງໂຄງການ, ໂດຍສະເພາະແມ່ນທາງ GIZ ແລະ ຜູ້ໃຫ້ທຶນທາງເຢຍລະມັນ ທີ່ໃຫ້ທຶນທາງ ສະເພາະແມ່ນທາງໂຄງການໃຫ້ພາກລັດເຮົາຈັດຕັ້ງປະຕິບັດໂຄງການຫັ້ນຫຼາຍໆ, ຂໍຂອບໃຈຫຼາຍໆ. ຫວັງວ່າເນາະ ໂຄງການຈະສືບຕໍ່ຊ່ວຍບ້ານຂອງຂ້າພະເຈົ້າອີກຕໍ່ໄປເນາະ. ຂໍຂອບໃຈ.